ສະບາຍດີທຸກທ່ານເນາະ ທີ່ເຂົ້າມາເບິ່ງ ແລະ ມາຮັບຊົມມາຟັງເນາະ. ມື້ນີ້ກະຊິມາເລົ່າປະຫວັດຄວາມເປັນມາຂອງພະທາດຫຼວງເນາະ ທີ່ຫຼາຍໆຄົນຍັງບໍ່ທັນໄດ້ຮູ້ເນາະ. ຊິເປັນຈັ່ງໃດກະລອງຮັບຊົມຮັບຟັງເນາະ. ທາດຫຼວງ ຫຼື ພະທາດຫຼວງ ຕັ້ງຢູ່ສົ້ນສຸດທາງທິດຕາເວັນອອກຂອງຖະໜົນທາດຫຼວງ, ບ້ານທາດຫຼວງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ. ເປັນປູຊະນີຍະສະຖານບູຮານອັນເປັນສັນຍະລັກຂອງປະເທດລາວ ແລະ ເປັນມິ່ງຂວັນຂອງປະຊາຊົນລາວ ກໍຄືຊາວພຸດທັງສອງຟາກຝັ່ງແມ່ນ້ຳຂອງ. ຕາມຕຳນານອຸລັງຄະທາດ, ພະທາດຫຼວງຖືກສ້າງຂຶ້ນເທື່ອທີໜຶ່ງໃນປີ, ພ.ສ. 236 ສະໄໝສ້າງເມືອງວຽງຈັນ ໂດຍພະເຈົ້າຈັນທະບູລີ ປະສິດທິຈັກ ພ້ອມດ້ວຍພະອໍລະຫັນຫ້າອົງ, ພະສົງລາວທີ່ກັບມາຈາກການສຶກສາທຳມະ ແລະ ໄດ້ນຳເອົາພະບໍລົມມະທາດ ກະດູກຂອງພະພຸດທະເຈົ້າມາຈາກປະເທດອິນເດຍ. ການສ້າງພະທາດຫຼວງເທື່ອທຳອິດນັ້ນ ພຽງແຕ່ກໍ່ເປັນອຸໂມງຫີນກວມພະບໍລົມມະທາດເຫຼົ່ານັ້ນ ແລະ ມີຮູບສີ່ຫຼ່ຽມ ກວ້າງດ້ານລະ 5 ວາ, ໜາ 2 ວາ ແລະ ສູງ 4 ວາ 3 ສອກ. ປີ ຄ.ສ. 1566 ພາຍຫຼັງການຍ້າຍນະຄອນຫຼວງຈາກຫຼວງພະບາງລົງມາຢູ່ວຽງຈັນ, ພະເຈົ້າໄຊຍະເສດຖາທິລາດໄດ້ກໍ່ສ້າງພະທາດຫຼວງເປັນເທື່ອທີສອງ ແລະ ໄດ້ສ້າງເປັນທາດໃຫຍ່ກວມອຸໂມງຫີນອັນເກົ່າ, ເຊິ່ງມີພະທາດນ້ອຍ 30 ອົງ ອ້ອມຮອບທາດໃຫຍ່ເປັນບໍລິວານ ພ້ອມດ້ວຍກົມມະລຽນ ແລະ ຫໍໄຫວ້ທັງສີ່ທິດ. ໃນທາດນ້ອຍແຕ່ລະອົງນັ້ນ ເພິ່ນໄດ້ເອົາຄຳໜັກ 4 ບາດ ຫຼໍ່ເປັນທາດນ້ອຍໆ ບັນຈຸໄວ້, ເຊິ່ງມີໃບລານທີ່ເຮັດດ້ວຍຄຳຍາວສອກປາຍ, ສອກກຳ ແລະ ຈາລຶກພາສາບາລີດ້ວຍອັກສອນທຳຮອງໄວ້ທຸກອົງ. ເມື່ອກໍ່ສ້າງສຳເລັດ, ເພິ່ນໄດ້ໃສ່ຊື່ພະທາດວ່າ ພະເຈດີໂລກະຈຸລາມມະນີ, ແຕ່ຄົນສ່ວນຫຼາຍມັກເອີ້ນວ່າທາດຫຼວງ, ເຊິ່ງມີຄວາມໝາຍວ່າເປັນທາດທີ່ໃຫຍ່. ພາຍຫຼັງສ້າງສຳເລັດລົງໃນປີ, ຄ.ສ. 1570 ຍັງບໍ່ທັນໄດ້ສະຫຼອງ, ພະເຈົ້າໄຊຍະເສດຖາທິລາດໄດ້ເດີນທາງລົງໄປເມືອງອັດຕະປືແລ້ວຫາຍສາບສູນໃນປີ, ຄ.ສ. 1571. ປີ, ຄ.ສ. 1827 ສະໄໝຂອງເຈົ້າອະນຸວົງ ວີລະກະສັດ, ນະຄອນຫຼວງວຽງຈັນຖືກສັກດິນາຕ່າງດ້າວທຳລາຍລົງຢ່າງຮາບກ້ຽງ, ກຳແພງນະຄອນຖືກມ້າງເພ, ຫໍໂຮງ ແລະ ວັດວາອາຮາມນັບເປັນຮ້ອຍໆວັດຖືກຈູດເຜົາເປັນເຖົ້າຖ່ານ. ອົງພະທາດຫຼວງທີ່ສະຫງ່າງາມມາແຕ່ບູຮານນະການ ຈຶ່ງກາຍເປັນທາດຮ້າງຢູ່ກາງປ່າ. ປີ, ຄ.ສ. 1876 ໂຈນຫໍ້ໄດ້ມາມ້າງເພພະທາດນ້ອຍອ້ອມພະທາດໃຫຍ່ນັ້ນ ເພື່ອຊອກຫາເງິນຄຳ ແລະ ວັດຖຸມີຄ່າທີ່ຝັງຢູ່ໃນພະທາດ, ຈຶ່ງເຮັດໃຫ້ພະທາດຫຼວງທີ່ເປ່ເພຢູ່ແລ້ວນັ້ນຍິ່ງເປ່ເພລົງຕື່ມອີກ. ປີ, ຄ.ສ. 1900 ເມື່ອຝຣັ່ງໄລ່ປະເທດລາວແລ້ວ, ພວກເຂົາໄດ້ທຳການສ້ອມແປງສ່ວນຍອດຂອງພະທາດ, ແຕ່ມີຮູບຊົງແຕກຕ່າງຈາກຮູບເກົ່າ ແລະ ໃນເທື່ອນີ້ມີຜູ້ເຖົ້າເລົ່າວ່າ ຜູ້ສ້ອມແປງໄດ້ເອົາຄຳຈາກຍອດພະທາດໄປ. ອີກປີຕໍ່ມາ, ປີ, ຄ.ສ. 1929 ລາຊະການຝຣັ່ງໄດ້ມີການສ້ອມແປງຄັ້ງໃຫຍ່ຈົນຮອດປີ, ຄ.ສ. 1935 ຈຶ່ງສຳເລັດ. ການສ້ອມແປງເທື່ອນີ້ແມ່ນໄດ້ສ້ອມແປງຍອດພະທາດ, ສ້ອມແປງກົມມະລຽນ, ຫໍໄຫວ້ທາງຕາເວັນຕົກ ແລະ ທາດນ້ອຍທີ່ເປ່ເພໃຫ້ມີຮູບຊົງຄືເກົ່າ. ປີ, ຄ.ສ. 1957 ເມື່ອປະເທດລາວໄດ້ຮັບອິດສະຫຼະພາບເປັນເອກະລາດສົມບູນ, ລັດຖະບານລາວພາຍໃຕ້ພະບໍລົມມະຊູປະຖຳຂອງພະເຈົ້າສີສະຫວ່າງວົງ ໄດ້ນຳພາປະຊາຊົນເຮັດບຸນສະເຫຼີມສະຫຼອງອາຍຸພະພຸດທະສາສະໜາ ພ.ສ. 2500 ຈຶ່ງໄດ້ທຳການຟອກຄຳແຕ່ສ່ວນກາງຂຶ້ນໄປ ແລະ ໄດ້ປັ້ນບໍລົມມະຮູບຂອງພະເຈົ້າໄຊຍະເສດຖາທິລາດ ປະດິດສະຖານໄວ້ທາງດ້ານຕາເວັນຕົກ ຊື່ກັບປະຕູເຂົ້າກົມມະລຽນ ເພື່ອເປັນອະນຸສາວະລີທີ່ພະອົງໄດ້ຊົງສ້າງພະທາດຫຼວງຂຶ້ນໃຫ້. ພະທາດຫຼວງສູງ 45 ແມັດ, ມີໃບສີມາອ້ອມ 228 ໃບ, ມີບໍລິວານທາດນ້ອຍ 30 ອົງອ້ອມຮອບ ເອີ້ນວ່າປາ ລະມີ 30 ທັດ. ຕີນພະທາດແຕ່ລະດ້ານຕາເວັນອອກຫາດ້ານຕາເວັນຕົກ ຍາວ 69 ແມັດ, ແຕ່ດ້ານເໜືອເຖິງດ້ານໃຕ້ 68 ແມັດ ແລະ ກົມມະລຽນດ້ານນອກອ້ອມຮອບພະທາດຫຼວງແຕ່ລະດ້ານ ຍາວ 91.75 ແມັດ. ເປັນຈັ່ງໃດເນາະ ຜ່ານການເລົ່າຄວາມເປັນມາຂອງພະທາດຫຼວງວຽງຈັນເນາະ. ຖ້າຖືກໃຈກໍຢ່າລືມກົດໄລ ຫຼືວ່າກົດແຊເນາະ, ກົດຕິດຕາມໃຫ້ພວກເຮົາເນາະ. ຖ້າຢາກຮູ້ປະຫວັດເລື່ອງໃດເນາະ ກະເມັ້ນລົງໃຕ້ຄລິບເລີຍເນາະ, ກະຊິຊອກຫາຂໍ້ມູນມາເລົ່າສູ່ຟັງເນາະ. ຖ້າມັກກໍຢ່າລືມກົດຊັບສະໄຄຣບເນາະ. ກະຊິຈົບພຽງສ່ຳນີ້ເນາະ.